າໜ້າຈະເຄີຍໄດ້ຍິນເນາະ ຄຳວ່ານີ້ແຫຼະໂມງລາວ ນີ້ແຫຼະວັດທະນະທຳຂອງຄົນລາວໃນການນັດໝາຍອີ່ຫຍັງຕ່າງໆ. ແຕ່ວ່າເຮົາຄວນເອົາເປັນແບບຢ່າງບໍ່ ຫຼືວ່າເຮົາຄວນຈະຍັງສືບຕໍ່ເຮັດແບບນີ້ຕໍ່ໄປບໍ່? ດຽວເຮົາມາເບິ່ງກັນວ່າວິດີໂອນີ້ຊິເວົ້າກ່ຽວກັບໂມງລາວຈັ່ງໃດເນາະ. ສະບາຍດີ ກັບມາອີກແລ້ວເນາະ ສຳລັບ EP ທີ 3 ຕໍ່ເນື່ອງກັນມາເລີຍ. ສຳລັບ EP ໂຕນີ້ແມ່ນເຮົາຈະມາເວົ້າເລື່ອງຂອງການມາກົງກັບເວລາ, ການມາໃຫ້ທັນເວລາຈັ່ງໃດ. ປະເທດລາວເຮົາບໍ່ຮູ້ວ່າຄົນເຄີຍໄດ້ຍິນບໍ່ ຄຳວ່າເວລາສົມມຸດເຮົາໄປນັດກັບຄົນອື່ນ ນັດປະຊຸມ ຫຼື ນັດອີ່ຫຍັງຈັ່ງຊີ້ເນາະ ແລ້ວກະມັນອາດຈະຊ້າໄປ 5 ນາທີ 10 ນາທີ 15 ນາທີ ແລ້ວເຂົາກໍບອກວ່າ ນີ້ແຫຼະໂມງລາວ ມັນກໍເປັນຈັ່ງຊີ້ແຫຼະ ວັດທະນະທຳໂມງລາວ ອີ່ຫຍັງຈັ່ງຊີ້ນະ ຄຳປະເພດ. ແລ້ວຄິດວ່າເຮົາຍັງຈະເຮັດມັນຢູ່ບໍ່? ຈະຍັງເຮັດໃຫ້ມັນເປັນໂມງລາວ ວັດທະນະທຳທີ່ຕິດກັບຄົນລາວຢູ່ຈັ່ງຊັ້ນບໍ່ເນາະ? ຂ້ອຍຄິດວ່າຖ້າສົມມຸດວ່າເຮົາປ່ຽນໄດ້ ຖ້າເຮົາມາກົງຕໍ່ເວລາ ຫຼືວ່າມາທັນເວລາຕະຫຼອດ ແລ້ວເຂົາກໍຖາມວ່າ ຜູ້ນີ້ມາທັນເວລາຕະຫຼອດເດ້ນີ້ ແລ້ວເຮົາກໍຕອບໄປ ເອີ ນີ້ແຫຼະໂມງລາວ ມັນກໍເປັນຈັ່ງຊີ້ແຫຼະ ຄວນຈະຕ້ອງປ່ຽນວ່າ ຖ້າມັນເປັນແນວນີ້ຄືຊິດີ. ເພາະວ່າການທີ່ເຮົາມາກົງຕໍ່ເວລາຫຼາຍອັນມັນດີ ເຊັ່ນວ່າຖ້າເຮົາເປັນເຮັດວຽກ ຖ້າເຮົາມີປະຊຸມ ຖ້າເຮົາມີນັດກັບລູກຄ້າບໍ່ ຫຼືວ່າອີ່ຫຍັງຊີ້ເນາະ ເຮົາມາກ່ອນເວລາ ເຮົາກໍມີເວລາໃນການກຽມໂຕ ມີເວລາໃນການກະກຽມສິ່ງທີ່ຈະເວົ້າ ສິ່ງທີ່ຈະລົມກັບລູກຄ້າ ຫຼືວ່າລົມກັບຫົວໜ້າ ລົມກັບໝູ່ເພື່ອນເນາະ ກະກຽມໄວ້. ຖ້າເຮົາເປັນນັກຮຽນ ໄປຮຽນຄືກັນ ມັນກະດີ ມີການນຳສະເໜີອີ່ຫຍັງຈັກຢ່າງໄປ ຖ້າເຮົາໄປກ່ອນໂມງເນາະ ເຮົາກໍມີເວລາກະກຽມທີ່ຈະເວົ້າໃຫ້ມັນຄຸ້ນເຄີຍກັບສະຖານທີ່. ກໍຄິດວ່າມັນດີຫຼາຍຢ່າງເນາະ ສຳລັບການມາກົງຕໍ່ເວລາ. ແລ້ວຖາມວ່າທຸກຄົນມາກົງຕໍ່ເວລາລະບໍ່? ເວລາເປັນລາຄາແພງ. ແລ້ວຖາມວ່າຂ້ອຍເອງໃຊ້ເວລາເປັນລະບໍ່? ບໍ່ເຖິງຂະໜາດວ່າຊິສົມບູນແບບທັງໝົດ, ຂ້ອຍກໍອາດຈະຊ້າບາງເວລາ, ແຕ່ວ່າມັນກໍລະນີສຸກເສີນເທົ່ານັ້ນ. ເຊັ່ນວ່າມີການນັດໝາຍ, ຂ້ອຍອາດຈະໄປຊ້າຍ້ອນວ່າມີເຫດສຸກເສີນ, ໄລຍະທາງທີ່ຂ້ອຍໄປກໍອາດຈະຊ້າ 5 ຫຼື 10 ນາທີ, ກໍຕ້ອງໂທໄປບອກກ່ອນ ຫຼືວ່າບອກຂອບເຂົາເຈົ້າກ່ອນ. ເພາະວ່າການເຮັດແນວນີ້ມັນຊິເຮັດ ໝາຍເຖິງວ່າຖ້າເຮົາຝຶກຊ້ອມໃນການໄປໃຫ້ກົງເວລາ, ມັນກໍຊິລຶ້ງໃຫ້ກົງເວລາຕະຫຼອດ. ບາດນີ້ກັບມາເບິ່ງຢູ່ປະເທດຍີ່ປຸ່ນ ເປັນປະເທດໜຶ່ງທີ່ຂຶ້ນຊື່ເລື່ອງການມາກົງຕໍ່ເວລາ, ເປັນການໃຫ້ກຽດຄົນທີ່ເຮົາຈະໄປຫາເນາະ. ເຊັ່ນວ່າເຮົານັດຫົວໜ້າ ຫຼືວ່າຜູ້ອາວຸໂສກວ່າ, ເຂົາກໍດີໃຈວ່າເຮົາໃຫ້ຄວາມສຳຄັນຕໍ່ການນັດໝາຍຄັ້ງນີ້. ຢູ່ປະເທດຍີ່ປຸ່ນ ລົດເມ ລົດໄຟ ອີ່ຫຍັງຄືກັນ, ເຂົາຈະມາກົງຕໍ່ເວລາແບບເປະໆ. ເຮົາມາເບິ່ງວິດີໂອ ຂ້ອຍເດີນທາງໄປບ່ອນໃດບ່ອນໜຶ່ງຈັກບ່ອນ ເວລາກໍ 27 ນາທີ ຮອດ ລົດໄຟກໍແລ່ນເຂົ້າມາຈອດຕົງເປະ. ມັນມີເທື່ອໜຶ່ງທີ່ ອັນນີ້ໄປອ່ານໄປເບິ່ງຂ່າວທີ່ວ່າຂອງລົດໄຟນີ້ແຫຼະເນາະ ສາຍຂອງ JR ລາວ ຂອງຍີ່ປຸ່ນ ເຂົາເຈົ້າຊ້າໄປ 25 ວິນາທີ. ຜູ້ບໍລິຫານ ຫຼື ໃຜຈັກຄົນນີ້ແຫຼະ ຢູ່ໃນບໍລິສັດເນາະ ຕ້ອງອອກມາຂໍໂທດຕໍ່ສື່ມວນຊົນ ເພາະວ່າ 25 ວິນາທີນະ ຖ້າເຂົາຊ້າໄປເນາະ ເຂົາຈະໄປຊ້າອີກຖ້ຽວຕໍ່ໄປ. ຖ້າຊ້າຖ້ຽວຕໍ່ໄປແລ້ວ ມັນຈະເຮັດໃຫ້ເຂົາໄປເຮັດວຽກຊ້າເນາະ ໄປເຈີຫົວໜ້າຊ້າ ຍ້ອນວ່າເຂົາມີການນັດກັບຫົວໜ້າ, ຫົວໜ້າກໍອາດຈະບໍ່ພໍໃຈເນາະ ຈັ່ງຊີ້ເນາະ. ສະນັ້ນເຂົາກໍເລີຍອອກມາຂໍໂທດເຖິງຂະໜາດນັ້ນ. ຢູ່ນີ້ມັນເລື່ອງເວລາມັນສຳຄັນຫຼາຍ. ສະນັ້ນຂ້ອຍຄິດວ່າການທີ່ເຮົາມາກົງຕໍ່ເວລານີ້ເປັນສິ່ງທີ່ດີຫຼາຍເນາະ, ບໍ່ວ່າຈະຢູ່ໃສກໍຕາມ, ຖ້າຢູ່ລາວເຮົາເຮັດໄດ້ ມັນກໍຊິດີ. ຄິດເບິ່ງວ່າຕ່າງປະເທດເຂົາມາ ເຂົາເຫັນເຮົາມາໄວ ເຂົາເຫັນເຮົາມາກົງຕໍ່ເວລາ ແລ້ວເຂົາຖາມວ່າ ເຈົ້າຄືດີແທ້ມາກົງຕໍ່ເວລາ? ແລ້ວເຮົາກໍຕອບໄປວ່າ ນີ້ແຫຼະໂມງລາວເປັນຈັ່ງຊີ້ແຫຼະ. ຄິດເຖິງໂມງລາວໄປໃນທາງບວກເນາະ. ແຕ່ຖ້າວ່າເຮົາຍັງຄິດວ່າໂມງລາວເປັນສິ່ງທີ່ດີເນາະ ເຮົາກໍເຮັດໄປ. ອັນນີ້ບໍ່ໄດ້ບັງຄັບຫຍັງ ແຕ່ໝາຍເຖິງວ່າມັນອາດຈະດີກວ່າເນາະ. ແຕ່ຖ້າວ່າເຮົາປັບປ່ຽນຈາກໂມງລາວທີ່ເປັນໃນທາງລົບ ມາເປັນໂມງລາວທີ່ເປັນໃນທາງບວກ ມັນກໍອາດຈະດີຂຶ້ນຫຼາຍ. ສ່ວນຂ້ອຍເອງກະພະຍາຍາມເນາະ ທຸກເທື່ອ ບໍ່ແມ່ນວ່າບໍ່ໄດ້ພະຍາຍາມເນາະ, ຂ້ອຍກະພະຍາຍາມໄປໃຫ້ມັນກົງເວລາ. ເຊັ່ນວ່າ ຍົກຕົວຢ່າງເນາະ ຂ້ອຍຈະໄປສະຖານີ ຂ້ອຍກະເຂົ້າໄປໃນແອັບ, ອັນນີ້ແມ່ນວິທີຂ້ອຍເນາະ, ມີການນັດໝາຍ 1 ໂມງ, ຊັ້ນໜຶ່ງຂ້ອຍຕ້ອງໄປຮອດ 12 ໂມງເຄິ່ງບໍ ຈັ່ງຊີ້ເນາະ. ຂ້ອຍກະໄປຄລິກໃສ່ບ່ອນໂມງທີ່ຈະຮອດ, ຂ້ອຍຕ້ອງໄປຮອດ 12 ໂມງເຄິ່ງ, ມັນກະຊິບອກວ່າເຮົາຄວນຕ້ອງອອກແຕ່ຫ້ອງບ່ອນເຮົາຢູ່ນີ້ນະ ຈັກໂມງ ມັນຈຶ່ງໄດ້ກະເວລາຖືກເນາະ ວ່າແຕ່ລະຊ່ວງ ແລ້ວເຮົາໄປ ຮອດນັ້ນ ມັນຈັກໂມງ. ອັນນີ້ແມ່ນວິທີຂອງຂ້ອຍ. ຢູ່ລາວກໍຄືກັນເນາະ, ເຊັ່ນວ່າມີການນັດໝາຍຕອນ 1 ໂມງ, ຂ້ອຍຕ້ອງເຜື່ອເວລາວ່າ ສົມມຸດຂ້ອຍຂີ່ລົດນີ້ໃຊ້ເວລາຈັກນາທີ ແລ້ວກໍເຜື່ອເວລາໄປອີກ, ມັນຈະເຮັດໃຫ້ເຮົາໄປຮອດກ່ອນໂມງໄດ້ຕາມທີ່ເຮົາຕ້ອງການ. ສຳລັບ EP ນີ້ກໍຊິມີປະມານນີ້ເນາະ, ຈັ່ງໃດກໍຝາກກົດຕິດຕາມ, ດຽວຈະຫາອີ່ຫຍັງເລື່ອງມາເລົ່າສູ່ກັນຟັງ. ທີ່ຈິງກໍຢາກອອກໄປຖ່າຍຢູ່ນອກເນາະ, ແຕ່ວ່າດຽວຖ້າມີໝູ່ກ່ອນ ຊິຊວນໝູ່ໄປ. ຊ່ວງນີ້ກໍຍັງເກັບໂຕຢູ່ໃນຫ້ອງຢູ່, ນັ່ງອ່ານໜັງສື ແລ້ວກໍຫຼິ້ນເກມໄປນຳ, ຫຼິ້ນເກມຢູ່ເນາະ, ບໍ່ແມ່ນບໍ່ຫຼິ້ນ, ຄາຍຄຽດໄປຊັ້ນແຫຼະເນາະ. ກໍບາງເທື່ອກໍຄຽດເນາະ, ຫຼິ້ນແຮງຫຼິ້ນແຮງຄຽດເນາະ. ສຳລັບມື້ນີ້ຂໍຈົບສ່ຳນີ້ເນາະ, ແຍກຍ້າຍ, ບາຍ.